ງຫຼວງພະບາງໄດ້ກຳນົດສາມທ່າແຮງທີ່ສຳຄັນໃນການພັດທະນາເສດຖະກິດສັງຄົມ ເປັນຕົ້ນທ່າແຮງດ້ານການທ່ອງທ່ຽວ, ດ້ານກະສິກຳ ແລະ ລະບົບຂົນສົ່ງໂລຈິສຕິກ ເຂົ້າໃນແຜນພັດທະນາເສດຖະກິດສັງຄົມ 5 ປີຕໍ່ໜ້າ. ທ່ານ ບຸນເຫຼືອ ສິນໄຊວໍລະວົງ ຮອງເຈົ້າແຂວງຫຼວງພະບາງ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ແຂວງຫຼວງພະບາງໄດ້ກຳນົດສາມທ່າແຮງສຳຄັນໃນການພັດທະນາເສດຖະກິດສັງຄົມ 5 ປີຕໍ່ໜ້າ ເປັນຕົ້ນດ້ານການທ່ອງທ່ຽວ, ດ້ານກະສິກຳ ແລະ ລະບົບຂົນສົ່ງໂລຈິສຕິກ ເຂົ້າໃນແຜນພັດທະນາເສດຖະກິດສັງຄົມ ເພື່ອບັນລຸເປົ້າໝາຍລວມ ກໍຄືການສ້າງເປັນແຂວງທີ່ມີຄວາມເຂັ້ມແຂງດ້ານເສດຖະກິດ ແລະ ກຸ້ມຕົນເອງດ້ານງົບປະມານ. ເຊິ່ງການຈັດຕັ້ງປະຕິບັດການພັດທະນາພື້ນຖານເສດຖະກິດຂອງແຂວງ 5 ປີຜ່ານມາ, ເສດຖະກິດມີການຂະຫຍາຍຕົວໃນອັນດັບສະເລ່ຍ 5 ສ່ວນຮ້ອຍຕໍ່ປີ, ບໍ່ບັນລຸໄດ້ຕາມແຜນ, ເຊິ່ງແຜນການແມ່ນ 5.2 ສ່ວນຮ້ອຍຕໍ່ປີ. ລວມຍອດຜະລິດຕະພັນພາຍໃນ ຫຼື GDP ໃນ 5 ປີ ບັນລຸໄດ້ 76,000 ກວ່າຕື້ກີບ. ຄາດຄະເນປີ 2025 ລວມຍອດມູນຄ່າຜະລິດຕະພັນພາຍໃນຈະບັນລຸໄດ້ 19,000 ກວ່າຕື້ກີບ. ລາຍຮັບຕໍ່ຫົວຄົນໄດ້ 40 ກວ່າລ້ານກີບຕໍ່ຄົນຕໍ່ປີ. ໃນໄລຍະໃນປີ 2023 2024 ແລະ ມາຮອດປັດຈຸບັນນີ້ ຫຼັງຈາກທີ່ສິ້ນສຸດການລະບາດຂອງພະຍາດໂຄວິດ ກະເຫັນວ່າທ່ວງທ່າຂອງການພັດທະນາເສດຖະກິດຂອງແຂວງ ກະມີລັກສະນະຟື້ນຟູໃນທີ່ດີຂຶ້ນຫຼາຍສົມຄວນ ແລະ ປີ 2025 ນີ້ ພວກເຮົາກະຄາດວ່າຈະເຕີບໂຕຢູ່ໃນລະດັບກະ 6.1 ເປີເຊັນ. ອັນນີ້ແມ່ນພວກເຮົາກຳລັງຊຸກຍູ້ຜັກດັນເນາະ ໃນຫຼາຍຂະແໜງການ ເພື່ອເຮັດໃຫ້ການພັດທະນາ ຫຼືວ່າການລົງທຶນ ການດຶງດູດການລົງທຶນ ການບໍລິການ ການທ່ອງທ່ຽວ ໃຫ້ມີລັກສະນະຟົດຟື້ນ ເພື່ອບັນລຸໄດ້ການເຕີບໂຕໃນລະດັບ 6.1 ເປີເຊັນ ໃນປີ 2025. ສະເພາະເຮົາເບິ່ງຂະແໜງຕົ້ນຕໍຂອງປີ 2025 ນີ້ ກະແມ່ນການທ່ອງທ່ຽວ. ໃນການທ່ອງທ່ຽວໃນ 5 ເດືອນຕົ້ນປີນີ້ ພວກເຮົາກໍບັນລຸໄດ້ເຖິງ 1 ລ້ານ 7 ແສນກວ່າຄົນ. ໃນ 1 ລ້ານ 7 ແສນຄົນນີ້ ພວກເຮົາມີນັກທ່ອງທ່ຽວຕ່າງປະເທດນີ້ເຖິງປະມານ 1 ລ້ານຄົນ, ກໍຖືວ່າຖ້າເພີ່ມຂຶ້ນເນາະ ກວມເອົາ ຖ້າທຽບໃສ່ປີຜ່ານມາກໍແມ່ນເພີ່ມຂຶ້ນຢູ່ໃນລະດັບສູງສົມຄວນ ຫຼືວ່າທຽບໃສ່ແຜນ ພວກເຮົາກໍໃນ 5 ເດືອນນີ້ແມ່ນບັນລຸໄດ້ 60 ເປີເຊັນຂອງແຜນທີ່ພວກເຮົາຄາດຄະເນໄວ້ວ່າຈະມີການທ່ອງທ່ຽວມາຢູ່ໃນລະດັບ 2 ລ້ານເນາະ ບໍ່ຕ່ຳກວ່າ 2 ລ້ານ 8 ແສນຄົນ. ສຳລັບການວາງແຜນພັດທະນາເສດຖະກິດສັງຄົມໃນ 5 ປີຕໍ່ໜ້າ, ແຂວງຫຼວງພະບາງຈະຕ້ອງບັນລຸໃຫ້ໄດ້ເປົ້າໝາຍລວມ ກໍຄືການສ້າງເປັນແຂວງທີ່ມີຄວາມເຂັ້ມແຂງດ້ານເສດຖະກິດ ແລະ ກຸ້ມຕົນເອງດ້ານງົບປະມານ, ໂດຍແຂວງໄດ້ກຳນົດສາມຈຸດສຸມໃຫຍ່ ຄືທ່າແຮງດ້ານການທ່ອງທ່ຽວ, ດ້ານກະສິກຳ ແລະ ລະບົບຂົນສົ່ງໂລຈິສຕິກ. ສິ່ງສຳຄັນທີ່ສຸດຄືການປົກປັກຮັກສາເມືອງມໍລະດົກໂລກໃຫ້ຄົງຢູ່ຕະຫຼອດໄປ. ເຊິ່ງສາມທ່າແຮງດັ່ງກ່າວ ຕ້ອງຍູ້ແຮງວຽກສຳຄັນຈຸດສຸມໃຫຍ່ ຄືການປົກປ້ອງ, ການປົກປັກຮັກສາມໍລະດົກໂລກ. ສະນັ້ນ, ການວາງແຜນງານ, ແຜນການ, ໂດຍສະເພາະແຜນການ 5 ປີ ຕ້ອງໄດ້ພິຈາລະນາຢ່າງຖີ່ຖ້ວນ, ຮອບຄອບ ແລະ ຮອບດ້ານ. ທຸກນະໂຍບາຍຕ້ອງສອດຄ່ອງກົມກຽວໄປກັບແຜນປົກປັກຮັກສາມໍລະດົກໂລກ, ເນື່ອງຈາກວ່າມໍລະດົກໂລກເປັນໃຈກາງຂັບເຄື່ອນເສດຖະກິດຂອງແຂວງ, ບໍ່ວ່າຈະເປັນການຜະລິດ, ການບໍລິການ, ການຄ້າ, ລ້ວນແລ້ວແຕ່ຕິດພັນກັບມໍລະດົກໂລກ ແລະ ການທ່ອງທ່ຽວ. ຢາກຊຸກຍູ້ສົ່ງເສີມການທ່ອງທ່ຽວໃຫ້ມີຄວາມຍືນຍົງ, ຮັກສາເມືອງມໍລະດົກໂລກເນາະ ແລະ ມີສະເໜ່ ແບບຈະເປັນຈຸດໝາຍປາຍທາງຂອງນັກທ່ອງທ່ຽວໃນທົ່ວໂລກໄດ້, ພວກເຮົາຈະຕ້ອງໄດ້ປັບປຸງຫຼາຍອັນເນາະ. ປັດຈຸບັນນີ້ພວກເຮົາກໍໄດ້ຮ່ວມກັບຫຼາຍພາກສ່ວນ, ທັງອົງການຈັດຕັ້ງສາກົນ ໄດ້ມີແຜນຍຸດທະສາດໃນການປົກປັກຮັກສາ ແລະ ບູລະນະຮັກສາມໍລະດົກໂລກທີ່ຄ່ອນຂ້າງຄົບຊຸດເນາະ ເຂົ້າສູ່ການຈັດຕັ້ງປະຕິບັດ. ອັນທີ່ສຳຄັນທີ່ສຸດ ການທ່ອງທ່ຽວນີ້ ຢາກໃຫ້ພວກເຮົານີ້ ເຮົາຕ້ອງຮັກສານາມມະຍົດເມືອງມໍລະດົກໂລກນີ້ໃຫ້ໄດ້. ອັນນີ້ນີ້ແມ່ນສຳຄັນ ຮັກສາຄວາມເປັນສະເໜ່ຂອງນະຄອນຫຼວງພະບາງ. ຊັ້ນພວກເຮົາມີແຜນປັບປຸງພື້ນຖານໂຄງລ່າງໃນນະຄອນນີ້ຢ່າງຄົບຊຸດເນາະ. ພວກເຮົາຈະເບິ່ງເຮັດໃຫ້ມີຄວາມສວຍສົດງົດງາມ ແລ້ວກໍມີຄວາມສະອາດນີ້ມັນສຳຄັນທີ່ສຸດ. ດຽວນີ້ພວກເຮົາຈະສຸມໃສ່ຮັບປະກັນເລື່ອງຄວາມສະອາດເນາະ ຄວາມປອດໄພຂອງນັກທ່ອງທ່ຽວເນາະ. ສຳລັບທິດທາງລວມຂອງແຂວງໃນ 5 ປີຕໍ່ໜ້າ ແມ່ນຈະສືບຕໍ່ຮັບປະກັນໃຫ້ທົ່ວແຂວງມີຄວາມສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍຢ່າງໜັກແໜ້ນ, ປັບປຸງໂຄງສ້າງເສດຖະກິດໃຫ້ມີຄວາມເຂັ້ມແຂງຕາມທ່າແຮງບົ່ມຊ້ອນຂອງແຕ່ລະທ້ອງຖິ່ນ, ຮັບປະກັນການສ້າງຖານການຜະລິດທີ່ເພິ່ງຕົນເອງໄດ້, ພັດທະນາຊັບພະຍາກອນມະນຸດໃຫ້ຮັບປະກັນທັງດ້ານປະລິມານ ແລະ ຄຸນນະພາບ ແລະ ສອດຄ່ອງກັບໂຄງການເສດຖະກິດຕາມຂະແໜງການທີ່ໄດ້ກຳນົດໄວ້, ສາມາດຕອບສະໜອງຕາມຄວາມຕ້ອງການພັດທະນາເສດຖະກິດສັງຄົມ ແລະ ມີຄວາມສາມາດເຊື່ອມໂຍງເຊື່ອມຈອດກັບບັນດາແຂວງໃກ້ຄຽງ, ພາກພື້ນ ແລະ ສາກົນ, ຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ ແລະ ຫຼຸດຜ່ອນຄວາມແຕກໂຕນດ້ານການພັດທະນາລະຫວ່າງຕົວເມືອງ ແລະ ຊົນນະບົດ. ເພາະແຂວງຫຼວງພະບາງ ກໍຄືນະຄອນຫຼວງພະບາງ ຖືວ່າເປັນເມືອງທ່ອງທ່ຽວ, ໂດຍສະເພາະມໍລະດົກໂລກ, ເປັນດັ່ງອູ່ເຂົ້າອູ່ນ້ຳຂອງຊາວຫຼວງພະບາງ. ສະນັ້ນ, ຂະແໜງການບໍລິການແມ່ນຂະແໜງທີ່ເປັນກຳລັງແຮງອັນສຳຄັນຂອງອົງປະກອບທາງດ້ານເສດຖະກິດ, ເຊິ່ງແຂວງໄດ້ສຳເລັດຮ່າງແຜນຍຸດທະສາດພັດທະນາ ແລະ ສົ່ງເສີມການທ່ອງທ່ຽວຂອງແຂວງ 5 ປີ ຄື 2025 ຫາ 2030 ແລະ ວິໄສທັດ 2040 ຕາມທິດສີຂຽວ ແລະ ຍືນຍົງ, ແນໃສ່ດຶງດູດນັກທ່ອງທ່ຽວເຂົ້າມາທ່ຽວຫຼວງພະບາງໃຫ້ໄດ້ 10 ລ້ານເທື່ອຄົນໃນປີ 2029 ແລະ ສະເລ່ຍຄ່າໃຊ້ຈ່າຍໃຫ້ໄດ້ 4,900 ລ້ານໂດລາສະຫະລັດ.